ມື່ອຍເນາະ ເມື່ອຍແຕ່ກໍອົດເອົາເດ້ ມີຜູ້ບ່າວມາຈາກຝັ່ງໄທເປັນກຳລັງໃຈໃຫ້ເດ້. ນີ້ຄືຜູ້ບ່າວມາຈາກຝັ່ງໄທ ອັນນີ້ຜູ້ບ່າວມາຈາກບ້ານສະວຶ. ມື້ນີ້ກະເມື່ອຍຫຼາຍເນາະ ຄັນບໍ່ເຮັດກະບໍ່ມີໃຜຊ່ວຍວຽກອີ່ພໍ່ອີ່ແມ່ເນາະນ້ອງ. ຈັ່ງໃດກໍສູ້ເດີນ້ອງເດີ ເພາະວ່າບ່າວອຳຕາກະມາຢ້ຽມມາຢາມນ້ອງຕະຫຼອດ ຕາມຕິດວິຖີຊີວິດນ້ອງ. ຖ້າເວລານ້ອງເອົາຜົວກໍຄືບອກທີມງານເຮົາແດ່ເດີ ອ້າຍຊິຂາຍໄກ່ໃສ່ບັດເຊີນນ້ອງ. ສະບາຍດີສາວໃຫຍ່. ສະບາຍດີ. ຈະເຮັດຫຍັງນີ້? ໜຶ້ງເຂົ້າ. ໜຶ້ງເຂົ້າ. ປາ ໜຶ້ງເຂົ້ານີ້ ຊຸດຊົນເຜົ່າເມືອງກອງເລີຍເນາະ. ຊີ້ນເຈົ້າຕຳເອງບໍ່ນ້ອງ? ນ້ອງຂ້ອຍຕຳ. ນ້ອງສາວເຈົ້າ? ນ້ອງສາວໄປເຮັດງານພຸ້ນບໍ່? ໂອ້ ນ້ອງສາວເຈົ້າຮຽນເກັ່ງເນາະ. ຕຳຊີ້ນຈົກທຸກຄົນ ນີ້ຊີ້ນຈົກບ້ານເຮົາເອີ້ນເດ້ພີ່ນ້ອງ. ຊີ້ນກໍງາມໆເດ້ ສາວລາວເຜົ່າເມືອງກອງ ໝູ່ບ້ານປາເສຍໃຫຍ່ ໜອງໃຫຍ່. ເພິ່ນໜຶ້ງເຂົ້າເປົ່າໄຟເກັ່ງເດີທຸກຄົນ. ວິຖີຊີວິດນ້ອງຄົນນີ້ບໍ່ແມ່ນທຳມະດາເດ້. ຖ້າຜູ້ໃດເປັນແຟນກັບນ້ອງນີ້ ວາສະໜາບຸນອີ່ຫຼີເດ້ທຸກຄົນເດ້. ສຸດຍອດຫຼາຍເລີຍ. ເອົ້າ ບໍ່ແມ່ນກັບໄຟເຈົ້າດັບເລີຍບໍ່? ໂອ້ ຄວາມແຮງເພິ່ນເປົ່າແມ່ນທຳມະດາ. ລົມເຈົ້ານີ້ແຮງອີ່ຫຼີເນາະ. ໄຟມັນຊິມອດແລ້ວ ກໍເລີຍນ້ອງກະຊິເປົ່າມັນຍາກໜ້ອຍໜຶ່ງທຸກຄົນ. ນີ້ ເຫັນບໍ່? ເກັ່ງເນາະ ກະທາເຈົ້າເນາະ ກະທາເປົ່າໄຟ ສຸດຍອດຫຼາຍ. ໂອ້ ຕ້ອງໃສ່ອັນນີ້ຕໍ່. ຫຼັງຈາກນັ້ນ ເອົານ້ຳໝໍ້ ຫຼືວ່າເອົາໝໍ້ມາໃສ່ນ້ຳ. ມື້ນີ້ອາກາດຮ້ອນຫຼາຍເລີຍທຸກຄົນເອີຍ ປະມານ 30 ອົງສາເດ້ ອາກາດຮ້ອນມື້ນີ້ທຸກຄົນ. ໃຄແຕ່ເຮືອນນ້ອງກໍຈະມີນ້ຳເປັງຢູ່ໃນເຮືອນໃນຊານ ເຂົາເຈົ້າເຈາະມາ. ເຮືອນນ້ອງມີຫ້ອງນ້ຳທຸກຄົນ ສະດວກສະບາຍຢູ່. ເຮົາມາຢ້ຽມມາຢາມນ້ອງເພິ່ນ ວ່າໝູ່ບ້ານນີ້ນ້ອງທີ່ສຸດກໍແຕ່ເມືອງ ແຕ່ຖ້າຜູ້ໃດບໍ່ມີນ້ຳເຈາະກໍເຮັດຫ້ອງນ້ຳບໍ່ໄດ້ທຸກຄົນເດ້. ໂອ້ ຕ້ອງຈັບກ່ອນເນາະ ສູດເຈົ້າໜຶ້ງເຂົ້າເນາະ. ໂອ້ ຂະຫຍັນຫຼາຍເດ້ທຸກຄົນ. ເອົາຫຍັງອີກ? ເອົາມວຍ ເອົາມວຍ. ເອ ພາສາບ້ານເຈົ້າເອີ້ນວ່າຈັ່ງໃດນີ້ນະ? ໄຣ ອະໄຣວະ? ໄຣຄືມວຍເດ້ທຸກຄົນ. ນີ້ເພິ່ນກະລອງເຮັດແບບນີ້ເລີຍ ນ້ອງຖອກເອົາເລີຍທຸກຄົນ ນ້ຳໝວກເດ້. ແບບນ້ອງກໍບໍ່ມີໝູ່ຢູ່ເຮືອນຂອງນ້ອງ ນ້ອງກໍເລີຍຖອກປະເລີຍ ປະຖິ້ມເລີຍພີ່ນ້ອງ. ສະແດງວ່າຕອນແລງນີ້ເຈົ້າຕະຫຼອດໜຶ້ງເຂົ້າເນາະ ອີ່ແມ່ມີແຕ່ຕອນເຊົ້າ. ໂອ້ ສ່ວນຕອນແລງນ້ອງກໍຊ່ອຍອີ່ແມ່ເພິ່ນເດ້. ອີ່ແມ່ເພິ່ນກໍເຖົ້າແລ້ວ ນ້ອງກໍເລີຍຊ່ອຍຕອນແລງຄືນ້ອງທຸກຄົນ. ປ້າ ປະຕູເຈົ້ານີ້ນ້ອຍໆພີ້. ເອົາ ນ້ອງກໍຊິໃສ່ປະໄວ້ຈຸດນີ້. ຫຼັງຈາກນັ້ນກໍອັດເລີຍເນາະ ປະຕູເນາະ. ຖ້າບໍ່ໄດ້ອັດລົມເຂົ້າມາເດ້ ເພາະວ່າຊ່ວງນີ້ກະອາກາດເລີ່ມໜາວແລ້ວ ລົມພັດມາ ກໍເລີຍໄຟ ປ້າ ໄຟເຈົ້າລຸກແຮງນ້ອງ. ບໍ່ໄດ້ໄໝ້ບໍ່ ມວຍບໍ່ນ້ອງ? ໂອ້ ພີ່ນ້ອງ ລຸກຂະໜາດເລີຍໄຟຂອງນ້ອງ ເບິ່ງທຸກຄົນ ເປັນຕາຢ້ານຫຼາຍເດ້ພີ່ນ້ອງເອີຍ. ອັນນີ້ຄືສຳລັບເຂົາເຈົ້າກໍມາໃສ່ໝໍ້ ອັນນີ້ຄືບໍ່ໃຫ້ມັນໄໝ້ມວຍພີ່ນ້ອງ. ຖ້າບໍ່ໄດ້ໃສ່ໝໍ້ ຄືນ້ອງໜຶ້ງເຂົ້າເປົ່າໄຟນີ້ມັນໄໝ້ເດີທຸກຄົນ. ເອົາ ຕອນນີ້ມາລີແມ່ແອນກັບບ່າວໄຊມາແຕ່ກຸງເທບກ່ອນ. ເພິ່ນເດີນທາງມາໄກເດ້. ໄປທຸກຄົນ ທີມງານມາຢ້ຽມມາຢາມ ມາຈາກກຸງເທບ ມາເບິ່ງສາວໃຫຍ່ບ້ານປາເສຍໃຫຍ່ເດ້. ມີຫຍັງເຂີນຜູ້ບ່າວບໍ່? ເອີ ນີ້ ຜູ້ບ່າວມາຈາກກຸງເທບ. ສະບາຍດີທຸກຄົນ ສະບາຍດີ. ນີ້ ເປັນຈັ່ງໃດເດີນທາງຈາກກຸງເທບ ຈັກວັນຈຶ່ງຮອດເມືອງນອງ? 2 ວັນເຕັມ ໆ. 2 ວັນເຕັມໆ 2 ວັນ 1 ຄືນເນາະ. 2 ວັນ 1 ຄືນ. ໂອ້ ທຸກຄົນ ຝາກເປັນກຳລັງໃຈເດີທຸກຄົນນະ. ເອົາ ພີ່ນ້ອງ ນ້ອງຊາຍເພິ່ນເມື່ອຍຫຼາຍ ມາຈາກກຸງເທບ ເພື່ອຢາກໄດ້ຄລິບ ແຕ່ລະຄລິບບໍ່ແມ່ນງ່າຍທຸກຄົນ ລົງທຶນມາເພື່ອໃຫ້ FC ໄດ້ຮັບຊົມ ເພິ່ນສູ້ຊີວິດອີ່ຫຼີທຸກຄົນເດ້. ຄັນຄົນອື່ນນີ້ໄປບໍ່ລອດແນ່ນອນ ຄືຂ້ອຍໄປບໍ່ລອດແນ່ນອນ. ຖ້າບໍ່ໄດ້ຖືກອົກຖືກໃຈກໍຝາກກົດຕິດຕາມ ຝາກເປັນກຳລັງໃຈນ້ອງຊາຍເພິ່ນແດ່ເດີພີ່ນ້ອງ. ຊື່ຊ່ອງ ບ່າວໄຊສະຕູດິໂອ. ບ່າວໄຊສະຕູດິໂອຄືເກົ່າເດີທຸກຄົນ. ແມ່ນ. ອັນນີ້ຄືທີມງານບ່າວບຸນຕາເອງ ເພາະວ່າເພິ່ນມາຖ່າຍຄລິບມາຢູ່ເຮືອນບ່າວບຸນຕາ. ປົກກະຕິນ້ອງມາກໍຕົກເປັນເດືອນເລີຍເນາະ. ແມ່ນ. ເພື່ອຢາກໃຫ້ຄລິບໄດ້ຫຼາຍໆເຍີະໆ ພີ່ນ້ອງ. ມື້ນີ້ກໍພານ້ອງຊາຍເພິ່ນໄປຢ້ຽມໄປຢາມສາວໃຫຍ່ຄືເກົ່າ. ສ່ວນສາວໃຫຍ່ເຫັນແລ້ວເປັນຈັ່ງໃດ? ຫຼໍ່ບໍ່? ຫຼໍ່. ຫຼໍ່ແບບບໍ່ໝັ້ນໃຈ. ເປັນຈັ່ງໃດສາວໃຫຍ່ ເຈົ້າເຂີນບໍ່? ບໍ່ ບໍ່ໄດ້ ບໍ່ໄດ້ເຂີນ ແຕ່ເວົ້າລາວບໍ່ຄ່ອຍເກັ່ງ. ອໍ ເວົ້າແລ້ວຢ້ານບໍ່ຖືກ. ຄັນບໍ່ຖືກກໍຄືເອົາໃຈເພິ່ນມາຢູ່ນຳເລີຍ. ຫາຍເມື່ອຍເລີຍ. ຫາຍເມື່ອຍເລີຍບໍ່? ອີຫຍັງເຈົ້າຍໍໃຫ້ຜູ້ບ່າວມາແຕ່ກຸງເທບມື້ນີ້ ເຈົ້າໃຫ້ຫຍັງມາກິນ? ມັນຕົ້ນບໍ່? ມັນຕົ້ນ ພາສາບ້ານເຈົ້າເດ້? ປົງ ປົງຫຍັງອັນນີ້? ປົງເຕົ່າ. ປົງເຕົ່າ. ນີ້ເດີທຸກຄົນ ມັນແກ້ວທຸກຄົນ. ນີ້ ປົງເຕົ່າ. ປົງເຕົ່າ. ແຊບເນາະ ມັນເຈົ້າເນາະ. ເຈົ້າຕົ້ມມາຮຽບຮ້ອຍບໍ່? ຕົ້ມ. ຫວານ. ໂອ້ ຈະໃສ່ນຳ ໃສ່ໃຈນຳບໍ່? ອັນນີ້ນ້ຳຫຍັງເນາະ? ນ້ຳສ້າງບໍ່? ນ້ຳສ້າງກໍຄົນລຳບາກເລີຍ ໄປຕັກພຸ້ນໄກອີ່ຫຼີ. ໂອ້ ສຸດຍອດ ຫາບເອົາ ສຸດຍອດເລີຍ. ໃຜມີລົດກໍຖືລົດເນາະ ຄັນບໍ່ໄດ້ ບໍ່ມີລົດນີ້ ໂອ້ຍ ຫາບປະມານ 3-4 ຫຼັກ. 3-4 ຫຼັກ ໄກທີ່ສຸດເລີຍ. ໂອ້ເນາະ. ມາຄັ້ງແລກເລີຍ ບ້ານນີ້ນະ? ແມ່ນ. ຄັ້ງທີສາມແລ້ວນີ້. ເປັນຄັ້ງທີສາມ. ປ້າ ເກັ່ງເນາະ ເຈົ້າຫາບເນາະ. ອັນນີ້ມັນເຕົ່າ. ເອົາ ກິນລອງເບິ່ງເປັນຈັ່ງໃດ. ຫວານທຸກຄົນເລີຍ. ຫວານເດ້ ມັນເຕົ່າ. ພາສາບາງກອກກໍຄືມັນແກ້ວແຫຼະ ບໍ່ແມ່ນມັນສຳປະຫຼັງເດີທຸກຄົນ. ມັນ ຖ້າເປັນບາງພື້ນທີ່ກໍຈະເປັນ ມັນເປັນອິດໆ ແລ້ວແຕ່ ແຕ່ວ່າອັນນີ້ມັນສີຂາວ. ມີຫຼາຍສີ. ແມ່ນ. ມີສີເຫຼືອງ ສີອິດ. ແມ່ນ. ສີຂາວ ກິນແລ້ວແຊບ. ເຮັດຕົ້ມຫວານນີ້ ຫວານນີ້ເນາະ ຫວານ ເຮັດບໍ່? ຫວານຄືເຈົ້າຂອງເນາະ. ເປັນສາວບໍ່ແພກໄດ໋ ເຮືອນຂອງນ້ອງໄດ໋. ສາວຫຍັງນະ? ສາວນ້ອຍເນາະ. ສາວນ້ອຍ. ອັນນີ້ສາວໃຫຍ່. ອໍ ສາວນ້ອຍໄປເຮັດງານຢູ່ວຽງ. ຖ້ານ້ອງເຈົ້າມາມື້ໃດ ໂທບອກອ້າຍເດີ ອ້າຍຢາກໄປເບິ່ງ. ນ້ອງກໍໂສດບໍ່? ໂສດເບິດ. ອາຍຸຈັກປີລະ? 19 ແລ້ວ. ສົມມຸດວ່າຄັນຂ້ອຍໄປຢ້ຽມໄປຢາມນີ້ ຄັນຂ້ອຍລົງສາວໃຫຍ່ ເຂົາເອີ້ນວ່າສາວນ້ອຍ ນ້ອງເຈົ້າກະແນວໃດ? ລົມໄດ້ບໍ່? ລົມໄດ້. ຄຸຍໄດ້. ໂອ້ ບໍ່ຂີ້ຄຸຍເນາະ. ໜ້າຕາຄືກັນເລີຍບໍ່ນ້ອງ? ຄືກັນ. ນິໄສເດ້? ບໍ່ຮູ້. ຄັນເອົາຜົວກໍເອົາຜົວນຳກັນ. ຮະ? ໃຜຊິເອົານຳກັນ? ຄິດວ່າຊິເອົາຜົວນຳກັນ. ຢອກເດີທຸກຄົນ ຢອກນ້ອງ ນ້ອງໜ້າຮັກຫຼາຍ. ແຊບຫຼາຍພີ່ນ້ອງ. ໄວເນາະ ເຂົ້າເຈົ້າສຸກເນາະ. ກິນບໍ່ທັນສຸກ. ເປັນຈັ່ງໃດສາວໃຫຍ່ ດີໃຈບໍ່ ບ່າວກຸງເທບມາຫາ? ດີໃຈ. ດີໃຈເນາະ. ຄັ້ງແລກເລີຍບໍ່ທີ່ເຫັນບ່າວ? ຄັ້ງແລກ. ໂອ້ ຄັ້ງແລກເລີຍທີ່ເຫັນ. ປົກກະຕິນ້ອງກໍເຄີຍຕິດຕາມຊ່ອງອ້າຍເພິ່ນບໍ່? ບໍ່ເຄີຍເຫັນເລີຍ. ເຄີຍເຫັນ. ເຫັນຄັ້ງແລກເລີຍ. ຫຼໍ່ຢູ່ບໍ່? ຫຼໍ່. ຫຼໍ່ເນາະ. ສູງຍາວຂາວເທ່ເດ້. ເພິ່ນເດີນທາງມາຈາກກຸງເທບກໍບໍ່ແມ່ນງ່າຍເດ້ ຢາກເບິ່ງສາວລາວຊົນນະບົດບ້ານເຮົາ ເພາະວ່າເພິ່ນກໍສູ້ຊີວິດອີ່ຫຼີ ເພື່ອຈະໄດ້ຄລິບແຕ່ລະຄລິບ ແຕ່ປະເທດໄທ ຢາກໄດ້ຄລິບໃນບ້ານເຮົາ. ມື້ນີ້ກໍຄືນ້ອງກໍຍໍໃຫ້ເພິ່ນກິນມັນເນາະ ເພາະວ່າບໍ່ມີອາຫານເດ້ ປາກໍເບິດແລ້ວ ບໍ່ມີຕາກິນ. ບໍ່ມີອາຫານກິນ. ຕອນແລງໄດ້ກິນຫຍັງອີກຕອນແລງນະ? ກິນກວາດບໍ່? ນ້ອງໄປສອນຂຽດນີ້ເກັ່ງຢູ່ທຸກຄົນ ສອນຂຽດນາເດ້ທຸກຄົນເອີຍ. ຕອນນີ້ນ້ອງກໍໜຶ້ງເຂົ້າກ່ອນ. ປະມານຈັກນາທີຈຶ່ງສຸກເຂົ້າເຈົ້າ? ບໍ່ຮູ້ບໍ? ຂ້ອຍເບິ່ງຕອນນີ້ໃກ້ຊິສຸກແລ້ວເດ້ ເຂົ້າຂອງເຈົ້າ. ມື້ນັ້ນກໍຄືເຈົ້າໄດ້ໄກ່ 10 ໂຕເນາະ ມາກິນເນາະ. ມາມື້ນີ້ໄດ້ປາສາມໂຕເດ້. ກໍຄືເວລາຍາມບຸນກິນອະ ນ້ອງຕ້ອງນຸ່ງສິ້ນແບບນີ້ບໍ່? ບໍ່ ບໍ່ນຸ່ງ. ໂອ້ ນຸ່ງສົ້ງ. ຄັນນຸ່ງສິ້ນແບບນີ້ເຂົາວ່າມີແຟນ. ໂອ້ ກໍເລີຍບໍ່ກ້ານຸ່ງ. ແຕ່ເປັນຫຍັງເຈົ້ານຸ່ງສິ້ນມື້ນີ້? ເຈົ້າມີແຟນແລ້ວບໍ່? ຍັງ ຍັງ. ອໍ ຍັງບໍ່ມີ. ນຸ່ງຊື່ໆເນາະ. ສອງເຈົ້າປຽກຊັກມາເຊົ້ານີ້ ກໍເລີຍນຸ່ງສິ້ນອີກ. ໂອ້ ອີ່ແມ່ເພິ່ນຕຳກໍເກັ່ງ ນ້ອງສາວເພິ່ນຕຳກໍເກັ່ງນະທຸກຄົນ. ແຕ່ນ້ອງໃຫຍ່ນີ້ຕຳແຕ່ຊີ້ນໝູເນາະເຈົ້າເນາະ. ໂອ້ ບໍ່ຮູ້ເລີຍ. ສ່ວນນ້ອງເກຍເດ້ ນ້ອງເກີຍເດ້ ຕຳເປັນບໍ່? ບໍ່ຮູ້. ແຮງກະແຕັກເນາະ. ແຕ່ໜັງສືລາວເກັ່ງເນາະ. ໂອ້ ເຈົ້າເກັ່ງແຕ່ໜຶ້ງເຂົ້າເປົ່າໄຟ I love you ເກັ່ງບໍ່? I love you ແປວ່າຫຍັງ ເຈົ້າຮູ້ບໍ່? ເຈົ້າ ຂ້ອຍຮັກເຈົ້າ. ປ້າ ເຫັນບໍ່ ເກັ່ງພາສາອັງກິດບັດນີ້. ພາສາລາວບໍ່ເປັນ ເປັນພາສາອັງກິດເດີທຸກຄົນ. ເພິ່ນວ່າ I love you ຂ້ອຍຮັກເຈົ້າ. ຄັນ no love you ເດ້ ບໍ່ໄດ້ຮັກ. ໂອ້ ບໍ່ໄດ້ຮັກ. ໂອ້ ເກັ່ງໆໆໆໆ. ຄືເບິ່ງໃໝ່ແຕ່ໃໝ່ແຕ່ເບິ່ງຄືເລີຍໂຫ. ອັນນີ້ນ້ອງໜຶ້ງເຂົ້າກ່ອນ. ຈັກໂມງອີ່ພໍ່ມາໄປລ້ຽງງົວ? ບໍ່ຮູ້ເລີຍ. ປະມານ 4 ໂມງ 5 ໂມງ. 4 ໂມງ 5 ໂມງ. ສະແດງວ່າອີ່ພໍ່ໄປລ້ຽງງົວນີ້ ອົດເຂົ້າອົດນ້ຳເລີຍ. ຖືເຂົ້າໄປນຳ. ອໍ ຢູ່ເຮືອນນ້ອງກໍມີແຕ່ພໍ່ເນາະ ຜູ້ຊາຍເນາະ ກາຍແຕ່ນັ້ນກໍຜູ້ຍິງ. ສ່ວນອ້າຍກໍເອົາເມຍແລ້ວ. ເອົາເມຍແລ້ວຄືລົງປະອີ່ພໍ່ອີ່ແມ່. ໂອ້ ຄັນຜູ້ຍິງເອົາຜົວຄືໄປຍ້າຍໄປຢູ່ບ້ານຜົວ. ໂອ້ ຕ້ອງແບບນີ້ເດ້ພີ່ນ້ອງເອີຍ ໃນຊົນນະບົດບ້ານເຮົາ ປະພໍ່ປະແມ່ເນາະ. ຄັນຄິດຮອດພໍ່ແມ່ກໍຄືມາຢ້ຽມມາຢາມ ແມ່ນບໍ່ສາວໃຫຍ່? ແມ່ນ. ໂອ້ ໜາວເຈົ້າຫຼືວ່າຮ້ອນ? ນ້ອງຮ້ອນກໍບໍ່ກ້າບອກທຸກຄົນເລີຍ ຮ້ອນແລ້ວກໍຢູ່ງຽບໆເລີຍ ເຫັນເຫື່ອອອກເຕັມໜ້າເຕັມຕາຂອງນ້ອງ ພີ່ນ້ອງເອີຍ. ຮ້ອນເຕັມໜ້າເລີຍ. ເພິ່ນເຂີນບ່າວໄຊມາແຕ່ກຸງເທບບໍ່? ເບິ່ງແມ່ເຖົ້າເພິ່ນຕຳສິ້ນຢູ່ຕາລ່າງເຮືອນພີ່ນ້ອງ ບໍ່ຂຶ້ນເລີຍເດ້ ກິນເຂົ້າກິນນ້ຳ ເຮັດຕະຫຼອດເລີຍ. ຢ້ານລູກສາວໄດ້ຜົວ ເພິ່ນກໍເລີຍສຸມມາເດ້ທຸກຄົນ. ໂອ້ຍ ຂ້ອຍກໍຮ້ອນແທ້ຮ້ອນວ່າເດ້ສາວໃຫຍ່ ຂ້ອຍກໍບໍ່ກ້າບອກເຈົ້າ ຮັກແຕ່ບໍ່ກ້າບອກ. ຄັນສົມມຸດວ່າເຈົ້າຮັກ FC ເຈົ້າບໍ່ກ້າບອກບໍ່? ບໍ່ກ້າ ບໍ່ກ້າເນາະ. ມີແຕ່ FC ກ້າບອກເຮົາເນາະ. ຖ້າ FC ບອກວ່າຂ້ອຍຮັກເຈົ້າ ເຈົ້າຊິຕອບວ່າຈັ່ງໃດ? ຂ້ອຍຮັກຄືກັນ. ນີ້ ຖ້າເຈົ້າບໍ່ຮັກຂ້ອຍເດ້? ຂ້ອຍກໍບໍ່ຮັກຄືກັນ. ນີ້ທຸກຄົນ ເຫັນບໍ່? ສາວເຂດຊົນນະບົດນີ້ເພິ່ນເກັ່ງພາສາອັງກິດ. ບຳຕາຖາມວ່າ ເຈົ້າເປັນບໍ່ພາສາລາວ? ບໍ່ເປັນ. ພາສາອັງກິດຂ້ອຍຖາມ I love you ແປວ່າຈັ່ງໃດ? ຂ້ອຍຮັກເຈົ້າ. No love you ຂ້ອຍບໍ່ຮັກເຈົ້າ. ໂອ້ ເກັ່ງໆໆ ສຸດຍອດເນາະ ສາວໃຫຍ່ ສຸດຍອດເລີຍ ເຈົ້າເກັ່ງຫຼາຍ. ເປັນຈັ່ງໃດ? ໃກ້ຊິສຸກແລ້ວເນາະບັດນີ້. ໂອ້ ພໍດີ ອັນນີ້ເປັນຄັ້ງທີສາມເນາະ ເຈົ້າດັງ ເຈົ້າເປົ່າໄຟເນາະ. ຄັ້ງທີສອງມັນກໍເລີ່ມສຸກແລ້ວເດີທຸກຄົນ. ອັນນີ້ເປັນຄັ້ງທີສາມແລ້ວ ເບິ່ງເຂົ້າຂອງນ້ອງກໍຊິສຸກແລ້ວພີ່ນ້ອງເອີຍ. ເອົາ ເອົາ ເອົາ. ໄຄທີ່ເຮືອນເຈົ້ານີ້ລົມພັດບໍ່ໄດ້ເຂົ້າເນາະ. ໄຄ ຄັນລົມພັດເຂົ້ານີ້ໜ້າຈະສຸກຍາກເລີຍທຸກຄົນ. ເອົາ ຕອນນີ້ເພິ່ນໜຶ້ງເຂົ້າ ຊ່ວຍເຂົ້າສຸກແລ້ວເດີທຸກຄົນ. ປະມານສາມເທື່ອຈະເປົ່າໄຟເນາະ. ສຸດຍອດເລີຍ ຝີມືນ້ອງສາວໃຫຍ່ຄົນນີ້ກໍບໍ່ແມ່ນເລື່ອງທຳມະດາທຸກຄົນ. ນ້ອງສາວເຈົ້າຍັງບໍ່ທັນມາບໍ່? ນ້ອງຮຽນໜັງສືບໍ່? ມາແລ້ວ. ແຕ່ເປັນຫຍັງນ້ອງສາວເຈົ້າຄືບໍ່ຂຶ້ນເຮືອນຂຶ້ນຊານເລີຍນ້ອງ? ຂຶ້ນແລ້ວ ຂຶ້ນແລ້ວ. ແຕ່ອ້າຍຜູ້ບ່າວມາແຕ່ກຸງເທບເນາະ. ເຂົ້າກໍຫອມໆ ຄືເຈົ້າຂອງເນາະ ຫອມເຂົ້າເນາະ. ນີ້ລະພີ່ນ້ອງ ສາວລາວຢູ່ເຮືອນຢູ່ຊານ. ສຸດຍອດເລີຍ ເຮັດວຽກເຮັດງານ ເຮັດວຽກເຮືອນ ເຮັດວຽກບ້ານ ຊ່ວຍວຽກອີ່ພໍ່ອີ່ແມ່ເດີທຸກຄົນ. ສ່ວນຫຼາຍໝູ່ບ້ານນ້ອງນີ້ ເຂົາເຈົ້າບໍ່ໄດ້ໃສ່ຫວດເນາະ ໃສ່ແຕ່ມົ້ວຢ່າງດຽວເນາະ ໜຶ້ງເຂົ້າເປົ່າໄຟຍາມແລງໆ. ອີຫຍັງໝໍ້ນະ ເຈົ້າຈັບຫຼືວ່າໝໍ້ນະ? ປ້າ ມີຂອງດີເດີທຸກຄົນ. ໂຕນັ້ນຈັບອີກບໍ່ ໂຕນັ້ນບໍ່? ບໍ່ກ້າຄືກັນ ຈັບນັ້ນກໍໄປໝົດເລີຍ ມືຂອງນ້ອງເຮັດວຽກບໍ່ໄດ້ເລີຍທຸກຄົນ. ເກັ່ງໆໆໆໆ. ນ້ອງເຈົ້າກໍເຄີຍຊ່ອຍບໍ່ ເຈົ້າໜຶ້ງເຂົ້າຍາມແລງ? ເຄີຍ. ເຄີຍຢູ່ເນາະ. ຖ້າເຈົ້າເຮັດວຽກກໍຄືນ້ອງກໍຊ່ອຍ ຊ່ອຍກັນເນາະ. ອັນນີ້ກໍຄືນ້ອງໄປຮຽນໜັງສື ເຈົ້າກໍເຮັດຜູ້ດຽວ. ໂອ້. ອີຫຍັງ? ເຈົ້າຍັງບໍ່ເຢັນເຂົ້າບໍ່ນ້ອງ? ອໍ ບໍ່ໄດ້ເຢັນເລີຍເນາະ ເພາະວ່າຊ່ວງນີ້ກໍຄື ອ້າວ ເຂົ້າຂອງນ້ອງເຈົ້າຍັງຫຼາຍເລີຍ. ບໍ່ແມ່ນນ້ອງເຈົ້າບໍ່ມີອາຫານກິນບໍ່? ບໍ່ມີອາຫານກິນ. ອໍ ກໍເລີຍອົດເຂົ້າໄປຮຽນໜັງສື. ໂອ້ ທຸກຄົນເອີຍ. ຂ້ອຍເບິ່ງເຈົ້ານີ້ເກັ່ງເດ້ສາວໃຫຍ່ ໄປເມື່ອໃດກໍເຫັນເຈົ້າໜຶ້ງເຂົ້າເປົ່າໄຟ ເກັ່ງເລີຍເດ້. ອີຫຍັງເຮີຍໆນະ ຮ້ອນບໍ່? ຮ້ອນຫຼາຍ. ຮ້ອນ. ອໍ ເພິ່ນວ່າຮ້ອນຫຼາຍ. ແລ້ວແລ້ວເນາະ? ແລ້ວ. ປ້າ ອ່ະ ມາພີ້ບັດແລ້ວກັນເນາະ. ແລ້ວເດ້ ເພິ່ນເຮັດວຽກໄວ. ເຮັດວຽກໄວເດ້ເນາະ. ອີຫຍັງກໍໄວເບິດ ເພິ່ນເຮັດໄວ. ຖ້າເຮັດຊ້າເພິ່ນບໍ່ມັກ. ເອົາ ສາວໃຫຍ່ກໍຊິເອົາໄວ້ກ່ອນທຸກຄົນ. ສາວໃຫຍ່ບໍ່? ສາວໃຫຍ່. ໂອ້ ສາວໃຫຍ່ໃຈເກີນຮ້ອຍເດ້. ກະໂຕລາວໃຫຍ່ນີ້ເນາະ. ແມ່ນ ສົມກັບຊື່ທຸກຄົນເລີຍ. ເອົາ ເອົາ ລະວັງຕົກເດ້ນ້ອງເອີຍ. ເປັນຈັ່ງໃດສາວໃຫຍ່ ມື້ນີ້ເມື່ອຍຫຼາຍບໍ່? ເມື່ອຍ. ເມື່ອຍເນາະ ເມື່ອຍແຕ່ກໍອົດເອົາເດ້ ມີຜູ້ບ່າວມາຈາກຝັ່ງໄທເປັນກຳລັງໃຈໃຫ້ເດ້. ເບິ່ງພີ່ນ້ອງມາຢ້ຽມມາຢາມນ້ອງມື້ນີ້ ມີທີມງານ ອັນນີ້ຄືຜູ້ບ່າວມາຈາກຝັ່ງໄທ ອັນນີ້ຜູ້ບ່າວມາຈາກບ້ານສະວຶເດີທຸກຄົນ ເດີນທາງມາແຕ່ພູທີ່ຜາປ່າດົງ. ຖ້າຢາກກິນກວາງກິນຜານມາບ້ານບ່າວວົງເດີ. ມາໂລດ. ຖ້າຢາກກິນປາມາຫາບ່າວກຸງເທບ ເພິ່ນຕຶກປາເກັ່ງເດ້. ຄັນຢາກໄດ້ຜູ້ສາວມາຫາບ່າວອຳຕາທາງນີ້. ມື້ນີ້ກະເມື່ອຍຫຼາຍເນາະ ຄັນບໍ່ເຮັດກະບໍ່ມີໃຜຊ່ວຍວຽກອີ່ພໍ່ອີ່ແມ່ເນາະນ້ອງ. ຈັ່ງໃດກໍສູ້ເດີນ້ອງເດີ ເພາະວ່າບ່າວອຳຕາກະມາຢ້ຽມມາຢາມນ້ອງຕະຫຼອດ ຕາມຕິດວິຖີຊີວິດນ້ອງ. ຖ້າເວລານ້ອງເອົາຜົວກໍຄືບອກທີມງານເຮົາເດີ ອ້າຍຊິຂາຍໄກ່ໃສ່ບັດເຊີນນ້ອງ. ມື້ນີ້ກໍບໍ່ມີຫຍັງຫຼາຍ ອ້າຍມາຢ້ຽມມາຢາມນ້ອງ ອ້າຍກໍຊິຕາມຕິດວິຖີຊີວິດນ້ອງ ໜຶ້ງເຂົ້າເປົ່າໄຟເກັ່ງໆ. ໂອກາດໜ້າອ້າຍມີເວລາວ່າງກໍມາຢ້ຽມມາຢາມກັນໃໝ່ເນາະ ໄດ້ບໍ່? ໄດ້. ເອົາ ບາຍບາຍ FC ນີ້ເດີນ້ອງ ບາຍບາຍ ໄປກັນເດີຈ້າ.